ນຸນໂດຍ ເປັບຊີ. ແຈ້ງເຕືອນໄພ ພາຍຸໝູນເຂດຮ້ອນ ບົວລອຍ ຈະມີຝົນຕົກໜັກຢູ່ບາງທ້ອງຖິ່ນໃນແຕ່ລະພາກ ໄລຍະວັນທີ 28 ຫາ 30 ກັນຍາ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມສູງ. ຂໍໃຫ້ປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນໃນແຕ່ລະພາກ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມື. ວັນທີ 26 ກັນຍາ, ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ອອກແຈ້ງເຕືອນໄພພາຍຸໝູນເຂດຮ້ອນ ບົວລອຍ ສະບັບທີ 2 ວ່າ ໃນເວລາ 7 ໂມງຂອງວັນທີ 26 ກັນຍາ, ພາຍຸໝູນເຂດຮ້ອນບົວລອຍ ຫົວທີ 20 ມີຈຸດສູນກາງໃນເສັ້ນຂະໜານທີ 12.2 ອົງສາເໜືອ ແລະ ເສັ້ນແວງທີ 112.8 ອົງສາຕາເວັນອອກ, ກຳລັງເຄື່ອນທີ່ອອກຈາກພາກກາງຂອງປະເທດຟີລິບປິນ ແລະ ຈະເຄື່ອນທີ່ຂ້າມທາງພາກກາງ ແລະ ພາກໃຕ້ຂອງທະເລຈີນໃຕ້ ໃນວັນທີ 26 ຫາ 27 ກັນຍາ ແລະ ມີທ່າອ່ຽງເພີ່ມກຳລັງແຮງຂຶ້ນ ເປັນພາຍຸໄຕ້ຝຸ່ນໃນຕອນກາງຄືນ ແລະ ຈະເຄື່ອນທີ່ຜ່ານເກາະໄຫໜານ ປະເທດຈີນ ໃນວັນທີ 28 ກັນຍາ. ຈາກນັ້ນໃນຕອນເຊົ້າຂອງວັນທີ 29 ກັນຍາ ຈະເຄື່ອນທີ່ເຂົ້າຝັ່ງຫວຽດນາມ ແລະ ອ່ອນກຳລັງລົງຕາມລຳດັບ, ກາຍເປັນຄວາມກົດດັນອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ພາກເໜືອ ແລະ ພາກກາງຂອງປະເທດລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ຈະມີກຳລັງແຮງເພີ່ມຂຶ້ນ ປົກຄຸມຢູ່ທຸກພາກຂອງປະເທດລາວ ແລະ ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງ ແລະ ຈະມີຝົນຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ໃນໄລຍະວັນທີ 28 ຫາ 30 ກັນຍາ 2025 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມສູງ ແລະ ນ້ຳຖ້ວມອັ່ງໃນຕົວເມືອງ.